ພັກຮາກຖານສານປະຊາຊົນພາກໃຕ້ ແລະ ໜ່ວຍພັກຂະແໜງມໍລະດົກໂລກວັດພູຈຳປາສັກ ຈັດພິທີຮັບເອົາມະຫາຊົນຜູ້ກ້າວໜ້າເຂົ້າເປັນສະມາຊິກພັກສຳຮອງ. ວັນທີ 11 ມິຖຸນານີ້, ໜ່ວຍພັກຮາກຖານສານປະຊາຊົນພາກໃຕ້ ແລະ ໜ່ວຍພັກຂະແໜງມໍລະດົກໂລກວັດພູ ທີ່ຂຶ້ນກັບຄະນະພັກຮາກຖານ ພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງ ໄດ້ຈັດພິທີຮັບເອົາມະຫາຊົນກ້າວໜ້າດີເດັ່ນ ເຂົ້າເປັນສະມາຊິກພັກສຳຮອງຂອງພັກປະຊາຊົນປະຕິວັດລາວ. ພິທີດັ່ງກ່າວໄດ້ຈັດຂຶ້ນຢູ່ສານປະຊາຊົນພາກໃຕ້ ໂດຍການເຂົ້າຮ່ວມຂອງສະຫາຍ ກຽງສັກ ບຸນທະວົງ ເລຂາໜ່ວຍພັກຮາກຖານ ຮັກສາການປະທານສານປະຊາຊົນພາກໃຕ້, ມີສະຫາຍ ອຳພົນ ແສງພະຈັນ ຄະນະພັກຮາກຖານ ຮອງຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງ, ມີຄະນະໜ່ວຍພັກອ້ອມຂ້າງ, ມີຄະນະກຳມະການຄຸ້ມຄອງປ້ອງກັນພັກຂັ້ນແຂວງ ແລະ ຄະນະໜ່ວຍພັກ, ພ້ອມດ້ວຍສະມາຊິກພັກສົມບູນ ສຳຮອງ ມະຫາຊົນກ້າວໜ້າດີເດັ່ນໃນສອງໜ່ວຍພັກດັ່ງກ່າວເຂົ້າຮ່ວມ. ໃນພິທີມະຫາຊົນກ້າວໜ້າດີເດັ່ນໄດ້ຜ່ານຄຳຮ້ອງຂໍເຂົ້າເປັນສະມາຊິກພັກສຳຮອງຂອງພັກປະຊາຊົນປະຕິວັດລາວ, ພ້ອມທັງກ່າວຄຳປະຕິຍານຕົນເອງ ເມື່ອໄດ້ເຂົ້າເປັນສະມາຊິກພັກສຳຮອງຂອງພັກປະຊາຊົນປະຕິວັດລາວແລ້ວ ຈະສືບຕໍ່ອອກແຮງຝຶກຝົນຫຼໍ່ຫຼອມຕົນເອງ ທາງດ້ານຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ຄວາມຮູ້ຄວາມສາມາດ, ເປັນແບບຢ່າງນຳໜ້າໃຫ້ແກ່ມະຫາຊົນໃນທຸກຂົງເຂດວຽກງານ, ມີຄວາມບໍລິສຸດສັດຊື່, ຈົງຮັກພັກດີຕໍ່ພັກ, ຕໍ່ປະເທດຊາດ, ຍາມໃດກໍຈະຖືເອົາຜົນປະໂຫຍດສ່ວນລວມເປັນຫຼັກ, ດຸໝັ່ນຫ້າວຫັນ, ປະຕິບັດໜ້າທີ່ຕາມການຈັດຕັ້ງມອບໝາຍໃຫ້ຢ່າງມີຜົນສຳເລັດ. ໃນພິທີຕາງໜ້າຄະນະກຳມະການຄຸ້ມຄອງປ້ອງກັນພັກຂັ້ນແຂວງ ໄດ້ຜ່ານມະຕິຕົກລົງຂອງຄະນະປະຈຳພັກແຂວງ ວ່າດ້ວຍການອະນຸມັດຮັບຮອງເອົາມະຫາຊົນກ້າວໜ້າດີເດັ່ນ ຈາກໜ່ວຍພັກຮາກຖານສານປະຊາຊົນພາກໃຕ້ ຄື ສະຫາຍ ຄຳໂກ້ ສຸວັນນຸ, ສະຫາຍ ກຽດຕິສັກ ວົງພະຈັນ, ໜ່ວຍພັກຂະແໜງມໍລະດົກໂລກວັດພູ ແມ່ນສະຫາຍ ຈັນເພັນ ພົມມະວັນດີ. ໂອກາດນີ້ ສະຫາຍ ກຽງສັກ ບຸນທະວົງ ເລຂາໜ່ວຍພັກຮາກຖານ ຮັກສາການປະທານສານປະຊາຊົນພາກໃຕ້ ໄດ້ຕາງໜ້າໃຫ້ສອງໜ່ວຍພັກ ກ່າວຮັບເອົາບັນດາສະຫາຍສະມາຊິກພັກສຳຮອງ ຕາມມະຕິຕົກລົງຂອງຄະນະປະຈຳພັກແຂວງ, ພ້ອມທັງອະທິບາຍສິດ, ໜ້າທີ່, ຂໍ້ຫ້າມຂອງສະມາຊິກພັກ ໃຫ້ສະມາຊິກພັກສຳຮອງໃໝ່ໄດ້ຮັບຮູ້ຕື່ມ. ພ້ອມທັງໃຫ້ກຽດມອບມະຕິຕົກລົງຂອງຄະນະປະຈຳພັກແຂວງ ໃຫ້ແກ່ມະຫາຊົນກ້າວໜ້າດີເດັ່ນ ທີ່ຮັບເຂົ້າເປັນສະມາຊິກພັກສຳຮອງ ແລະ ມີຄຳເຫັນໂອ້ລົມຊີ້ທິດເຍືອງທາງ, ໂດຍເນັ້ນໃຫ້ບັນດາສະຫາຍສະມາຊິກພັກສຳຮອງໃໝ່ ຕ້ອງສືບຕໍ່ປະຕິບັດກົດລະບຽບຂອງພັກປະຊາຊົນປະຕິວັດລາວວາງອອກຢ່າງເຂັ້ມງວດ, ປະກອບສ່ວນຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ ທີ່ຄະນະໜ່ວຍພັກຮາກຖານຂັ້ນຂອງຕົນວາງອອກ ໃຫ້ມີຜົນສຳເລັດ ແລະ ເປັນແບບຢ່າງນຳໜ້າໃຫ້ແກ່ມະຫາຊົນ. ຈັດຕັ້ງປະຕິບັດແນວທາງຂອງພັກໃນແຕ່ລະໄລຍະ ເພື່ອປະກອບສ່ວນໃນການສ້າງພັກໃຫ້ມີຄວາມປອດໃສ, ເຂັ້ມແຂງ ແລະ ໜັກແໜ້ນ. ໃນພິທີຄັ້ງນີ້, ສະຫາຍ ກຽງສັກ ບຸນທະວົງ ກໍໄດ້ໃຫ້ກຽດມອບໃບຍ້ອງຍໍຂອງປະທານສານປະຊາຊົນສູງສຸດ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ແກ່ພະນັກງານສານປະຊາຊົນພາກໃຕ້ ທີ່ມີຜົນງານດີເດັ່ນໃນການປະຕິບັດວຽກງານປະຈຳປີ 2024 ທີ່ຜ່ານມາຕື່ມອີກ.